ໃນວັນທີ 26 ມັງກອນ 2026 ໄດ້ມີກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຂະແໜງຄັງເງິນປີ 2025 ແລະ ທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານນາງ ບົວເລິງຄິນ ດວງສະຫວັນ ຫົວໜ້າຄັງເງິນແຫ່ງລັດ, ມີຜູ້ຕາງໜ້າຈາກກະຊວງ, ອົງການທຽບເທົ່າ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານນາງ ບົວເລິງຄິນ ດວງສະຫວັນ ໄດ້ມີຄຳເຫັນວ່າ ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຂະແໜງຄັງເງິນປະຈຳປີ 2025 ແລະ ທິດທາງແຜນການປີ 2026 ສຸດທີ່ມີຄວາມໝາຍຄວາມສຳຄັນ, ຊຶ່ງກອງປະຊຸມຈະໄດ້ພ້ອມກັນຄົ້ນຄວ້າ, ຕີລາຄາ, ປະກອບຄຳຄິດຄຳເຫັນໃສ່ເອກະສານສຳຄັນ ເປັນຕົ້ນ ບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານຂອງຂະແໜງຄັງເງິນປະຈຳປີ 2025 ແລະ ທິດທາງແຜນການປີ 2026, ແຜນພັດທະນາຂະແໜງຄັງເງິນປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030, ວຽກງານຫັນເປັນທັນສະໄໝ, ວຽກງານບັນຊີລວມສູນຄັງເງິນ, ລາຍຮັບລາຍຈ່າຍ, ພ້ອມທັງໄດ້ຮັບຟັງການເຜີຍແຜ່ ແລະ ແນະນຳການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຄັງເງິນແຫ່ງລັດ ສະບັບເລກທີ 2888/ກງ ລົງວັນທີ 9 ກັນຍາ 2026. ໃນປີ 2025 ເປັນປີໜຶ່ງທີ່ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດວຽກງານວິຊາສະເພາະໄດ້ສຳເລັດຕາມລະດັບຄາດໝາຍ, ໂດຍສະເພາະແມ່ນວຽກຫັນຄັງເງິນເປັນທັນສະໄໝ, ເປັນຕົ້ນແມ່ນການນຳໃຊ້ລະບົບຂໍ້ມູນຂ່າວສານການເງິນພາກລັດ, ການຈັດຕັ້ງປະຕິບັດວຽກງານລວມສູນບັນຊີຄັງເງິນ, ຖືເປັນບາດກ້າວສຳຄັນໜຶ່ງໃນການຫັນວຽກງານຄັງເງິນໃຫ້ທຽບເທົ່າກັບປະເທດພາກພື້ນ ແລະ ສາກົນ, ການຄຸ້ມຄອງລາຍຮັບ ແລະ ປະຕິບັດລາຍຈ່າຍ, ການເບີກຈ່າຍເງິນເດືອນ, ເງິນອຸດໜູນ, ເງິນນະໂຍບາຍ, ເງິນບໍລິຫານທີ່ຈຳເປັນຮີບດ່ວນ ແລະ ການຊຳລະໜີ້ສິນຕ່າງປະເທດທັນຕາມກຳນົດເວລາ. ການຈັດຕັ້ງປະຕິບັດລາຍຈ່າຍງົບປະມານແຫ່ງລັດ ແມ່ນເບີກຈ່າຍລວມສູນຜ່ານບັນຊີດຽວຂອງຄັງເງິນແຫ່ງລັດ ທີ່ເປີດຢູ່ທະນາຄານແຫ່ງ ສປປ ລາວ ຢູ່ບັນດາຫົວໜ່ວຍງົບປະມານຂັ້ນສູນກາງ ເລີ່ມແຕ່ເດືອນມິຖຸນາ 2025 ເປັນຕົ້ນມາ, ຮອດປັດຈຸບັນແມ່ນສຳເລັດທຸກຫົວໜ່ວຍງົບປະມານ ແລະ ໄດ້ທົດລອງຈັດຕັ້ງປະຕິບັດຢູ່ພະແນກການເງິນນະຄອນຫຼວງວຽງຈັນ, ສາມາດຫຼຸດຜ່ອນຂອດຂັ້ນຈັດຕັ້ງປະຕິບັດລາຍຈ່າຍງົບປະມານຈາກ 22 ຂັ້ນຕອນມາເປັນເກົ້າຂັ້ນຕອນ, ຫຼຸດຜ່ອນລາຍເຊັນອະນຸມັດການຈ່າຍງົບປະມານຈາກສີ່ລາຍເຊັນມາເປັນສອງລາຍເຊັນ, ໂດຍນຳໃຊ້ລາຍເຊັນອີເລັກໂຕນິກ, ຫຼຸດຜ່ອນການນຳສົ່ງເອກະສານໃບຖອນເງິນຈາກຫົວໜ່ວຍງົບປະມານຫາຄັງເງິນແຫ່ງລັດ ແລະ ຈາກຄັງເງິນແຫ່ງລັດຫາທະນາຄານ, ໂດຍຫັນມານຳສົ່ງຜ່ານລະບົບອີເລັກໂຕນິກ, ເກັບສຳເນົາເອກະສານໃນລະບົບຖານຂໍ້ມູນລວມສູນຂອງກະຊວງການເງິນເປັນໄຟລ໌ອີເລັກໂຕນິກ ແລະ ມອບຄວາມຮັບຜິດຊອບໃຫ້ຫົວໜ່ວຍງົບປະມານເປັນເຈົ້າການຫຼາຍຂຶ້ນ.